ມື້ນີ້ຝົນຕົກເບິດມື້ເລີຍມື້ນີ້ ເທິງຝົນເທິງລົມ. ອາກາດຮູ້ສຶກໜາວໆ ເຢັນໆ ເປັນຊ່ວງເຂົ້າສູ່ເດືອນ 6 ເປັນປົກກະຕິຂອງມັນນີ້. ວັນທີ 12 ເດືອນ 6 2025 ເນາະ ມື້ນີ້ ກໍຖືວ່າແຕ່ລະມື້ແຕ່ລະວັນກໍວັນເດືອນປ່ຽນໄປປ່ຽນໄປ. ພະພຸດທະເຈົ້າວ່າ ວັນເດືອນປ່ຽນໄປປ່ຽນໄປ ພວກເຈົ້າເຮັດຫຍັງຢູ່? ພວກເຈົ້າພາກັນເຮັດຫຍັງຢູ່? ຄືບາງຄົນກະປະໝາດ, ບາງຄົນກະບໍ່ປະໝາດ. ສັງເກດເບິ່ງແຕ່ລະຄົນ ແຕ່ລະອັນນີ້ນະ ມັນບາລະມີບໍ່ຄືກັນເນາະ. ບາງຄົນກະຈິດໃຈດີ ຈິດໃຈດີ, ບາງຄົນກະ ໂອ້ ຈິດໃຈຫຍາບຄາຍ. ສະເພາະວ່າບຸນບາລະມີສ້າງມາບໍ່ຄືກັນ ເປັນເຫດເປັນປັດໄຈໃຫ້ຄົນນີ້ດີ ຄົນນີ້ຊົ່ວ ຄົນນີ້ລ່ຳລວຍ ຄົນນີ້ຈົນ ຄົນນີ້ປານກາງ ຄົນນີ້ດຳ ຄົນນີ້ຂາວ ຄົນນີ້ເຕ້ຍ ຄົນນີ້ສູງ ຊັ້ນນະ. ມັນເປັນເຫດເປັນປັດໄຈ ມັນເປັນຍ້ອນກຳລ້ວນໆ ຍ້ອນການສ້າງເຫດຂອງແຕ່ລະຄົນ. ຄັນສະນັ້ນ ມັນກໍຊິເທົ່າທຽມກັນເບິດແຫຼະ. ໃຈມັນກະສະເໝີກັນເບິດຊັ້ນນະ. ຮ່າງກາຍກະຊິສະເໝີກັນເບິດ, ຄວາມລ່ຳຄວາມລວຍ, ຮູບຮ່າງສັນຖານ, ໜ້າຕາກະຊິສະເໝີກັນເບິດ. ມັນກະໄດ້ເປັນເຫດເປັນປັດໄຈບໍ່ໃຫ້ຄືກັນຊັ້ນນະ. ບາງຄົນກະອາຍຸສັ້ນ, ບາງຄົນກະອາຍຸຍືນໆ. ແຕ່ບາງຄົນກະຄືຊ່ວງພຸດທະການມີຮອດ 160 ປີ. ໂອ້ ພະກຸລະບໍ? ຜູ້ທີ່ມີອາພາດໜ້ອຍ ເພິ່ນໄດ້ອາຍຸ 60 ປີ. ຕົກມາຊ່ວງປັດຈຸບັນເຮົານີ້ ບາງຄົນກະບໍ່ມີໂອກາດໄດ້ມືນຕາເບິ່ງໂລກ. ບາງຄົນກໍຕາຍແຕ່ຢູ່ໃນທ້ອງ, ບາງຄົນອອກມາໜ້ອຍໜຶ່ງກໍຕາຍ. ມັນສ້າງເຫດມາບໍ່ຄືກັນນະ. ບາງຄົນກໍໃຫຍ່ສ່ຳໜຶ່ງ ພໍເວົ້າໄດ້ ປາກໄດ້ກໍຕາຍ. ບາງຄົນກໍກຳລັງຊິສ້າງຊິສາ ເປັນໄວລຸ້ນ 20 ກວ່າປີກໍຕາຍນະ. ສະນັ້ນກໍໄດ້ພະພຸດທະເຈົ້າວ່າ ຊິເປັນອີ່ຫຍັງກໍຊ່າງ ເພິ່ນວ່າ ພວກເຈົ້າເຮັດຫຍັງຢູ່? ວັນເດືອນຜ່ານໄປ ຜ່ານໄປ, ວັນເດືອນປີລ່ວງໄປ ລ່ວງໄປ, ພວກເຈົ້າພາກັນເຮັດຫຍັງຢູ່? ຊັ້ນນະ. ບາງຄົນກໍຕາຍ ຕາຍພ້ອມກັນມື້ດຽວນະ. ເປັນກ້ອນເປັນກຸ່ມຢູ່. ເອີ້ນວ່າທຳບາບນຳກັນ ມັນກໍຕາຍພ້ອມກັນ. ອັນນີ້ຝົນຕົກຈັ່ງຊີ້ນະ ກໍໄດ້ນຶກເຫັນຊ່ວງກ່ອນໆ ຊ່ວງທີ່ເຂົາເປັນໂຍມ ຊ່ວງປີເທົ່າໃດນໍ ບໍ່ຈື່ປີ ທີ່ວ່າເຫດການຝົນຕົກຫຼາຍ ແລ້ວກະເຮັດໃຫ້ນ້ຳຖ້ວມ. ຫຼັງຈາກນ້ຳຖ້ວມກະເຮັດໃຫ້ສະຖານທີ່ກໍ່ສ້າງ ຫຼືວ່າໂຮງຈັກໂຮງງານ ມັນແຕກຫັ້ນນະ ມັນທະລຸຫັ້ນນະ. ອັນນັ້ນເປັນສັນຍາ ເປັນອະດີດ ແຕ່ກະບໍ່ຢາກເວົ້າດອກ ແຕ່ກະເວົ້າມາ ເພາະວ່າມັນເປັນຄວາມຊົງຈຳອັນໜຶ່ງ. ຊິມາສົມທຽບກັນລະຫວ່າງບາບ ແລະ ບຸນ ລະຫວ່າງເຫດ ແລະ ປັດໄຈ. ກໍບໍ່ໄດ້ຕອກຢ້ຳຜູ້ທີ່ເສຍຫາຍດອກນະ. ກໍຄືເຂື່ອນແຕກນະ ເວົ້າງ່າຍຊະ ເຂື່ອນແຕກ. ເພາະວ່າຝົນຕົກຈັ່ງຊີ້ ຄົນເຮົາມັນກໍໃຫ້ລະມັດລະວັງຊັ້ນນະ ລະມັດລະວັງ. ມັນເຂົ້າໃຜຖືກໃຜ ມັນກະບໍ່ດີຫັ້ນແຫຼະ. ຄືເຂື່ອນແຕກ ເຮົາກະເປັນສ່ວນໜຶ່ງ ເອີ້ນວ່າໃນການປະກອບສ່ວນຊັ້ນນະ ຊ່ວຍເຫຼືອ. ຄືເຮົາມີແຮງກາຍ ແລ້ວກະແຮງໃຈ ຍ້ອນຄວາມຜັກດັນຂອງຄວາມຄິດຂອງເຮົາຊີ້ນະ ເຮົາມີໃຈ ເອີ້ນວ່າເຜື່ອແຜ່ມາແຕ່ກ່ອນຊີ້ນະ. ໃຈເຮົາມັນສະສົມດ້ວຍນ້ຳໃຈຊີ້ນະ ມາແຕ່ກ່ອນຊະ ກໍໄດ້ຜັກດັນໃຫ້ເຮົາເປັນຄົນໃຈດີແດ່ ໃນຊ່ວງນັ້ນນະ. ໃຈດີຄືຫຍັງ ເຮົາມີອີ່ຫຍັງເຮົາກໍຊ່ວຍເພິ່ນຊີ້ນະ. ໃນເມື່ອເຫດການທີ່ຫຼັງຈາກເຂື່ອນແຕກ ເຂື່ອນແຕກກະ ຂ່າວເຂົາກໍເອົາລົງໂຊຊຽວ ໂຊຊຽວຫຍັງຕ່າງໆ. ຊ່ວງນັ້ນຄູບາກໍເຮັດວຽກຢູ່ໃນບໍລິສັດທ່ອງທ່ຽວ ເປັນພະນັກງານເຊວແດ່ ເປັນໄກນຳທ່ຽວແດ່ ຫຼາຍໜ້າທີ່ ອີ່ຫຍັງກໍໄດ້ ກໍພໍມີຍານພາຫະນະ ໄປໆມາໆສະດວກຢູ່ໃນຊ່ວງນັ້ນ. ກໍໄດ້ ຫຼັງຈາກຮູ້ເຫດການ ຮູ້ເລື່ອງລາວ ກໍຊັກຊວນ ມີໂຍມຜູ້ໜຶ່ງ ມີໂຍມອ້າຍຜູ້ໜຶ່ງ ລາວກໍຊັກຊວນໄປ ໄປກໍເອົາລົດເຈົ້າຂອງເອງແດ່ໄປ ຂໍອັນເຕີມນ້ຳມັນຈາກບໍລິສັດ ເອົາອຸປະກອນເພີ່ມເຕີມນຳບໍລິສັດແດ່ ເປັນເຮືອ ເປັນໄມ້ພາຍ ເປັນວໍ ເປັນຫຍັງໄປ ສອງສາມຄົນ ຂີ່ໄປລ່ວງໜ້າ ບໍ່ໄດ້ສະທ້ານຫວັ່ນໄຫວ ບໍ່ໄດ້ຢ້ານຫຍັງ ມີແຕ່ວ່າໃຈມັນຈົດຈ່ອໃນເລື່ອງຢາກມີຄວາມຊ່ວຍເຫຼືອຊັ້ນນະ. ເພາະວ່າຊ່ວງນັ້ນກໍບໍ່ທັນມີຜູ້ໃດເຂົ້າໄປເປັນອາສາສະໝັກກູ້ໄພ ເອີ້ນວ່າເປັນກູ້ໄພກຸ່ມທຳອິດເລີຍ ເຂົ້າໄປສົມທົບກັບພວກທະຫານເຂົາຢູ່ຫັ້ນນະ ຢູ່ເຂດແດນນະ ກໍເຂົ້າໄປ. ຫຼັງຈາກເຂົ້າໄປກໍໄດ້ຕິດຕໍ່ຫາຜູ້ທີ່ກ່ຽວພັນ ຫຼືວ່າເຈົ້າແຂວງເຈົ້າຫຍັງເຂົາຫັ້ນແຫຼະ ອະນຸຍາດຈາກເຂົາກໍຂີ່ ອັນນັ້ນ ນ້ຳຖ້ວມເນາະ ມັນກໍໄປບໍ່ໄດ້ເດ້ ຫົນທາງມັນໄປບໍ່ໄດ້ ຈຳເປັນຕ້ອງໄດ້ຂີ່ເຮລິຄອບເຕີ ແຕ່ເອົາອຸປະກອນຖິ້ມໃສ່ຍົນ ຄັ້ງແລກໄດ້ຂີ່ຍົນນຳເຂົາຕອນນັ້ນ ຂີ່ໄປ ໂອ້ ຫຼຽວລົງມາ ມັນກວ້າງ ແບບວ່າຄວາມມັນກວ້າງຫັ້ນ 30 ກິໂລແມັດມົນທົນ ນ້ຳມັນກວ້າງນະ ໂອ້ ຈັກນ້ຳມັນມາແຕ່ໃສ ຄວາມມັນຫຼາຍນະ ເລິກນີ້ ສາຍເສົາໄຟຟ້າ ມັນກໍຍັງຖ້ວມຈົນຈ້ຳເສົາໄຟຟ້າ ຄວາມເລິກ ກໍໄດ້ໄປກໍຫຼຽວເບິ່ງວິວ ນ້ຳຖ້ວມທົ່ງໄຮ່ທົ່ງນາເຂົາ. ຫຼັງຈາກໄປຮອດຈຸດ ເຂົາກໍຈອດລົດໃຫ້ ຈອດຍົນໃຫ້ລົງ ແລ້ວກໍໄປຕໍ່ອີກ. ຮອດເມືອງເຂົາກໍບັນທຸກໄປອີກຈຸດໜຶ່ງ ບ່ອນມັນເກີດເຫດນະ. ອັນນັ້ນຊິເລົ່າເຫດການໃຫ້ຟັງນະ ເລື່ອງການທີ່ທຳຄຸນງາມຄວາມດີຊັ້ນນະ. ຫຼັງຈາກໄປກໍ ທະຫານກໍ ເພິ່ນກໍບໍ່ຢາກໃຫ້ອັນນັ້ນແຫຼະ ເພາະວ່າມັນກໍຢ້ານຫຍັງຕ່າງໆ ກໍໄດ້ຈຳເປັນຕ້ອງໂຮມກັນ ກໍໄດ້ ເພິ່ນກໍໃຫ້ອະນຸຍາດເຂົ້າໄປຊ່ວຍ. ເມື່ອເຂົ້າໄປແລ້ວກໍໄດ້ລົງມືປ້ຳເຮືອ ສູບລົມຫຍັງເຂົ້າໄປ ໄປຫາ ແລະ ຂີ່ເຮືອຄົນລະລຳ ໄປຫາຊອກຫຼີກບ່ອນສົບ. ບາງບ່ອນເພິ່ນກໍເອົາອອກໄປແລ້ວ ຄົນທີ່ຢູ່ໃນຫຼັງຄາຫຍັງຕ່າງໆ ບາງບ່ອນກໍບໍ່ທັນໄດ້ອອກໄປ. ແຕ່ຈຸດມຸ່ງໝາຍຂອງເຮົາກໍຄືຫາສົບຄົນ ຫຼືວ່າຫາສິ່ງທີ່ພໍຊ່ວຍໄດ້ກໍຊ່ວຍຊັ້ນນະ. ກໍໄປຫາເລາະໄປກວ້າງ ແຍກໄປແຍກລາວ ຂີ່ເຮືອຄົນລະລຳໄປ. ໄປກໍໄປເຫັນສົບຄົນຕາຍ ເດັກນ້ອຍ ທ້ອງໄຂ່ເຫຼືອງໆຢູ່. ເຫັນສົບຄົນຕາຍ ກໍໝ່ອງໃດເຫັນກໍໂທເອົາໝູ່ມາຊ່ວຍ ວໍເອົາ ວໍມາໃຫ້ພວກເຮືອສະປີດເຂົາຂົນເອົາໄປ. ເຮົາມີແຕ່ໜ້າທີ່ຫາຊັ້ນນະ. ໂອ້ຍ ເປັນຕາໜ້າສັງເວດ ໜ້າສັງເວດ ປະເພດສັດສາວາສິ່ງຫັ້ນນະ ປະເພດງົວ ປະເພດຄວາຍ ປະເພດໝູ ປະເພດໝາຫຍັງຕ່າງໆ ມັນຕາຍທ້ອງໄຂ່ ດຽວໄປຄາວດຽວກໍເຫັນ ດຽວຄາວດຽວກໍເຫັນ. ບາງສັດ ບາງງົວນະ ຄວາມມັນເຮັດເປັນຕາສັງເວດນະ ຕາອີ່ຕົນສົງສານມັນນະ. ບາງໂຕມັນບໍ່ທັນຕາຍ ມັນກໍເອົາຕັ້ງແຕ່ຫົວຂຶ້ນໜ້າ ຫົວ ເອີ້ນວ່າສົບ ຮູດັງມັນຫັ້ນນະ ເຮັດເອົາກາຍໃສ່ໄມ້ ເຮັດປຸລຸປຸລຸຢູ່ ແບບໃນໃຈມັນຊິກໍວ່າ ໂອ້ຍ ຊ່ວຍແດ່ ຊ່ວຍແດ່ນະ. ແຕ່ເຮົາກໍໄດ້ແຕ່ປອບໃຈມັນວ່າ ອົດທົນເອົາ ດຽວໜ້າມັນບົກ ອົດທົນເອົາ ເພາະວ່າເຮືອເຮົາມັນໜ້ອຍຊີ້ນະ. ຄັນຊິໂທໃຫ້ເຂົາມາຊ່ວຍມັນກໍບໍ່ໄຫວ ເພາະມັນຫຼາຍໂຕດີນະ ພວກປະເພດງົວ. ກໍໄດ້ຕັ້ງແຕ່ປອບໃຈມັນ ກໍບໍ່ຮູ້ວ່າມັນຕາຍຫຼືບໍ່ຕາຍບໍ່ຈັກ ກໍໄປຫາເລາະໃໝ່ໄວ້. ຈຸດມຸ່ງໝາຍຂອງເຮົາກໍຄືຫາຊາກສົບ ຫຼືຫາຄົນນະ ຜູ້ທີ່ມີຄຸນຫຼາຍຊັ້ນນະ. ກໍໄດ້ເລາະໄປ ເລາະໄປ ບາງຄັ້ງເຫັນຫຼາຍສົບຢູ່ ເຫັນຫຼາຍສົບໃນມື້ນັ້ນກໍໄດ້ປົດຮູບລົງ. ໂອ້ ອັນນັ້ນຮູບບໍ່ເຊັນເຊີນະ ຮູບສຸ ປົດລົງໂຊຊຽວໃນເຟສນີ້ ພວກເຂົາແຕກຕື່ນກັນນະ ເຂົາແຊເປັນສະໜັ່ນສະຖານຫວັ່ນໄຫວຢູ່. ບັດນີ້ບໍ່ໄດ້ເຊັນເຊີ ເຂົາກໍໄດ້ບລັອກ ພວກເພຈເຂົາ ພວກກຳກັບເພຈ ພວກອັນນີ້ເຂົາບລັອກເຮົາ. ກໍໄດ້ຕໍ່ມື້ຕໍ່ໄປກໍຫາອີກ ກໍແບັດເບິດ ກໍບໍ່ໄດ້ພົວພັນກັບໂທລະສັບ ຫາໄປຊັ້ນຊິ ໂອ້ ຄິດວ່າສັງເວດນະ ສັງເວດຄົນຕາຍ ດ້ວຍລຸຍນ້ຳຂີ້ຕົມນີ້ແຫຼະຫາ ສົມກະປົກນະ ນ້ຳກໍບໍ່ໄດ້ອາບ. ກາງຄືນກໍນອນຢູ່ບ້ານ ບ່ອນນ້ຳມັນຖ້ວມ ເປັນຖຽງເຂົານະ ຊອມເບິ່ງນ້ຳເດ້ ນ້ຳມັນລົງ ມັນກໍລົງຕະຫຼອດ ຕະຫຼອດ ຕະຫຼອດຢູ່ ຊົ່ວໂມງໜຶ່ງນີ້ລົງມັນເປັນເທົ່າໃດ ເປັນເກືອບແມັດນະ ມັນລົງໄວນະ ຊອມເບິ່ງ ກະຢູ່ກາງຄືນກໍນອນ ຄືນຕາເວັນກໍກິນໝີ່ ຕົ້ມໝີ່ ແຈກຢາຍກັນ ເພື່ອກິນແບບດ້ວຍຄວາມທຸກຍາກລຳບາກ ກໍໄດ້ວ່າເປັນເຫດເປັນປັດໄຈ. ຫຼັງຈາກນັ້ນກໍໄດ້ອອກມາ ອອກມາປັບ ບັດນີ້ພວກສື່ມວນຊົນຫຍັງ ພວກນັກຂ່າວຫຍັງ ຊ່ອງສາມ ຊ່ອງຫຍັງກໍແຫ່ກັນເຂົ້າໄປ. ທີ່ຈິງແລ້ວພວກເຮົາຊ່ວຍອອກມາເບິດແລ້ວ ພ ວກເຮົາສວຍແລ້ວ ພວກເຮົາກໍໄດ້ກັບກ່ອນ ບັດນີ້ເຂົາກໍໄປເກັບຂ່າວນຳຫຼັງ. ອັນນີ້ກໍໄດ້ວ່າໝູ່ຄະນະໄປນຳກັນ ກໍວ່າ ເຮົາປະຕິບັດຈັ່ງຊີ້ ເຮົາເຮັດຈັ່ງຊີ້ ເຮົາບໍ່ຕ້ອງສົນໃຈຊື່ສຽງຫຍັງດອກ ເຮົາເຮັດເພື່ອເສຍສະຫຼະ ເຮົາເຮັດເພື່ອປິດທອງຫຼັງພະຊັ້ນນະ ນະ ກໍເປັນເຫດເປັນປັດໄຈ ກໍໄດ້ມີໃຈ ເອີ້ນວ່າເປັນສິ່ງທີ່ເຮົາກະທຳດ້ວຍນ້ຳໃຈຊີ້ນະ. ຄົນເຮົາມັນມີນ້ຳໃຈຊ່ອຍກັນ ມັນກໍເປັນຕິດຕໍ່ໃຫ້ຕາມມາຊີ້ນະ. ແມ້ທີ່ເຮົາຊິໄປຢູ່ໃສ ຄັນເຮົາມີນ້ຳໃຈຊະ ເຮົາມີນ້ຳໃຈ ເອີ້ນວ່າມັນໃຈດີຊັ້ນນະ ໃຈດີ ໃຈມີເມດຕາມາແຕ່ກ່ອນຊັ້ນນະ ມັນກໍໄດ້ເຮັດໃຫ້ເຮົາຜັກດັນໃຫ້ເຮົາທຳດີຕະຫຼອດ. ຄົນເຮົາຊິທຳການອີ່ຫຍັງກໍຊ່າງ ໂດຍກາຍ ໂດຍວາຈາ ໂດຍໃຈອີ່ຫຍັງນີ້ນະ ຄືບາງຄັ້ງນັ້ນ ຄຳເວົ້າຂອງຄົນນີ້ນະ ຄຳເວົ້າຂອງຄົນນີ້ມັນສາມາດຂ້າຄົນໄດ້ທັງເປັນເດ້. ຄຳເວົ້າຊື່ໆນີ້ນະ ມັນສຽບແທງດ້ວຍມີດ ຄືມີດນີ້ ແບບຫອກ ແບບດາບຫັ້ນນະ ມັນແທງຄົນໃຫ້ຕາຍທັງເປັນກໍໄດ້ນະ. ຄຳເວົ້ານີ້ ໂອ້ ບໍ່ທຳມະດາເດ້. ການເວົ້າ ການຈາ ການກະທຳ ກໍຂ້າຄົນໄດ້ຄືກັນ ແຕ່ວ່າຄຳເວົ້າກໍຂ້າ ແຮງຂ້າຄັກ ຄຳເວົ້ານີ້ນະ. ມັນເປັນເຫດເປັນປັດໄຈມາແຕ່ໃສນີ້? ມາແຕ່ຂ້າງໃນຂອງເຮົາ ມາແຕ່ອະນຸໄສຂອງເຮົາ ມາແຕ່ສັນດານເກົ່າຂອງເຮົາ. ຄືເວົ້າເບື້ອງຕົ້ນນັ້ນແຫຼະ ມັນເອີ້ນວ່າຄົນເຮົາມັນມີຄວາມແຕກຕ່າງກັນ. ຄົນເຮົາມັນມີບຸນບາລະມີແຕກຕ່າງກັນ. ຄົນເຮົາມັນມີກຳແຕກຕ່າງກັນຊັ້ນນະ ກຳຈຳແນກສັດໃຫ້ລະອຽດ ແລະ ປານີດ. ບາງຄົນກໍເປັນຈັ່ງຊັ້ນ ບາງຄົນກໍເປັນຈັ່ງຊີ້ ບາງຄົນກໍໃຈດີ ໃຈດີນະ. ຄືບາງຄົນເຂົາ ຄວາມເຂົາໃຈດີນະ ເຂົາເຫັນຄູບາອາຈານໃນໂຊຊຽວ ໃນເຟສບຸກນີ້ ເຂົາກໍຍັງຢາກທຳບຸນຊັ້ນນະ. ຂໍເລກບັນຊອກບັນຊີຫຍັງຕ່າງໆ ໂອນປັດຈຸປັດໄຈມາ ເພື່ອຢາກທຳບຸນ ເຫັນຊື່ໆ ກໍຍັງໃຈດີນະ. ອັນນີ້ບາງຄົນຫັ້ນນະ ກໍໄດ້ວ່າ ແຕ່ລະຄົນມັນສ້າງເຫດມາບໍ່ຄືກັນ. ບັດນີ້ຄືຄຳເວົ້າຂອງຄົນຈັ່ງຊີ້ນີ້ ບາງຄັ້ງມັນເວົ້າອອກໄປ ມັນເວົ້າ ມັນໂດຍການສຽບແທງຄົນອື່ນຈັ່ງຊີ້ນະ. ຍ້ອນຫຍັງ? ຍ້ອນທີ່ວ່າອະນຸໄສຂອງເຮົາ ຍ້ອນວ່າຄວາມຊິນເຄີຍຂອງເຮົາ ຍ້ອນວ່າເຫດ ແລະ ປັດໄຈຂອງເຮົາ ມັນເປັນຈັ່ງຊັ້ນນະ. ໃຈມັນຫຍາບຄາຍ ໃຈມັນຊົ່ວ ໃຈມັນໂຫດ ໃຈມັນໂຫດຢ້ຽມສາມານຊັ້ນນະ. ມັນກໍໄດ້ຢາກເວົ້າຫຍັງມັນກໍເວົ້າໄປຊັ້ນນະ. ເພາະວ່າແມ່ນຫຍັງມັນຈຶ່ງເວົ້າໄປ? ເພາະວ່າມັນຂາດຫຍັງລະ? ຂາດສະຕິ ຕົວດຽວນີ້ແຫຼະນະ. ຂາດສະຕິໂດຍການທີ່ມັນເວົ້າອອກໄປໂດຍບໍ່ກັ່ນກອງຈາກສະຕິ ໂດຍບໍ່ພິຈາລະນາລະອຽດຫຍາບຄາຍກ່ອນວ່າມັນຊິເວົ້າອອກໄປ ວ່າເວລາເວົ້າອອກໄປແລ້ວມັນຊິເດືອດຮ້ອນແກ່ຄົນອື່ນບໍ່ ມັນບໍ່ໄດ້ພິຈາລະນາຈັ່ງຊັ້ນ. ເວລາເວົ້າອອກໄປແລ້ວມັນຊິຂ້າຄົນອື່ນບໍ່ ມັນບໍ່ໄດ້ສົນ. ມັນເວົ້າອອກໄປ ມັນກໍເວົ້າໄປເປ່ງໆ ແບບໂດຍການທີ່ອະນຸໄສເກົ່າ ດ້ວຍຄວາມຫຍາບຄາຍ ດ້ວຍໃຈໂຫດສາມານຂອງເຂົາຊັ້ນນະ. ເຂົາກໍໄດ້ເວົ້າອອກໄປ. ເມື່ອເວົ້າອອກໄປແລ້ວມັນກໍທິ່ມແທງຄົນນະ ຢາກດ່າ ຢາກປ້ອຍ ຢາກຫຍັງ ຂໍອະນຸຍາດ ຝົນຕົກແລ້ວເປັນຫວັດບໍ່? ຢາກດ່າ ຢາກປ້ອຍ ຢາກເວົ້າຫຍັງ ມັນກໍເວົ້າໄປເລີຍຊັ້ນນະ ໂດຍບໍ່ພິຈາລະນາ ໂດຍບໍ່ກັ່ນກອງດ້ວຍສະຕິປັນຍາຊີ້ນະ. ສັງເກດເບິ່ງຈັ່ງຊີ້ໃດ໋ ຄົນວ່າ ຄົນມີສະຕິ ຫຼືວ່າຄົນໃຈດີຊັ້ນນະ ໃຈດີ ຄົນມີເມດຕາຊີ້ນະ. ເບິ່ງກັນຢູ່ບ່ອນນີ້ໄດ໋ ສັງເກດເບິ່ງວ່າຄົນຜູ້ນີ້ຊິມີສະຕິຫຼືບໍ່ມີ. ບາງຄັ້ງມັນຢູ່ທີ່ຄຳເວົ້າ ແລ້ວກໍຢູ່ທີ່ການກະທຳນະ. ຄັນຄົນມີສະຕິແລ້ວ ເຂົາຊິຮູ້ຈັກວ່າ ການເວົ້າອອກໄປແລ້ວມັນຊິເປັນຈັ່ງໃດຈັ່ງໃດ ເຂົາຊິກັ່ນກອງ ເພາະວ່າສິ່ງທີ່ເປັນອາລົມ ແນ່ນອນຄົນເຮົາມັນກໍຕ້ອງມີອາລົມ ເວລາມັນໄດ້ຜັດສະຊັ້ນ ເວລາມັນໄດ້ກະທົບ ເວລາມັນໄດ້ຍິນສຽງດັ່ງກ່າວ ຫຍັງຕ່າງໆ ມັນບໍ່ພໍໃຈຂຶ້ນມາ ອາລົມມັນຜັກດັນຂຶ້ນມາໃຫ້ເຮົາເວົ້າ ໃຫ້ເຮົາຄິດ ໃຫ້ເຮົາຄິດຂຶ້ນມາ ແລ້ວກໍມັນກະເປັນຄຳເວົ້າອອກໄປໂລດໃດ໋ ທັງໄປປົງໆໂລດ. ເວົ້າໄປປັບແລ້ວມັນກໍສຽບແທງຄົນນະ ຄືເຫັນບໍ່ ເຂົາເວົ້າແບບ ໂອ້ຍ ໝໍນີ້ເວົ້າເຈັບແທ້ ໝໍນີ້ເວົ້າຈັ່ງຊັ້ນຈັ່ງຊີ້ແທ້ຊັ້ນນະ ເຫັນບໍ່ ເຂົາວ່າ ບາງທີກໍດ່າ ບາງທີກໍສຽບແທງຄົນ ຄຳເວົ້າມັນເປັນດາບເດ້ ຂ້າຄົນກໍໄດ້ຊັ້ນນະ. ມັນກໍໄດ້ວ່າ ມັນເປັນ ເອີ້ນວ່າພິສູດດ້ວຍວ່າຜູ້ນີ້ມີສະຕິຫຼືບໍ່ມີຊັ້ນນະ ນະ. ຄັນຄົນມີສະຕິນີ້ມັນຈະພິຈາລະນາກ່ອນ ໂອ້ ໄຕ່ຕອງ ເຖິງວ່າຊິມີອາລົມກໍຊ່າງ ແຕ່ວ່າມັນກໍຊິສາມາດເບຣກໄດ້ ເບຣກໄດ້ ບາງທີມັນອາດຈະບໍ່ເວົ້າອອກມາ ຫຼືວ່າເວົ້າອອກມາກໍອາດຈະຜັກດັນດ້ວຍ ຄ່ອຍໆເວົ້າ ຫຼືວ່າປ່ຽນຈາກຄຳທີ່ເປັນໂຫດຮ້າຍ ດ້ວຍຄຳທີ່ເປັນຄຳອ່ອນນ້ອມຖ່ອມຕົນ ຫຼືວ່າຄຳອ່ອນໂຍນ ຈັ່ງຊີ້ນະ ດ້ວຍຄຳວາຈາທີ່ເປັນສຸພາສິດຊີ້ນະ ຫຼືວ່າເວົ້າຈາອ່ອນມຸອ່ອນ ບໍ່ເວົ້າຄຳຫຍາບ ບໍ່ເວົ້າຄຳເພີ້ ບໍ່ເວົ້າຄຳອີ່ຫຍັງປະຈົບປະແຈງຫຍັງຕ່າງໆນະ ມັນຈະເປັນຈັ່ງຊີ້ ຜັກດັນຈາກເຫດການໜຶ່ງເປັນສະຖານະການໜຶ່ງ ຄົນມີສະຕິຫັ້ນນະ ຄືພະພຸດທະເຈົ້າເຮົານີ້ ເພິ່ນເວົ້າອອກໄປ ອີ່ຫຍັງອອກໄປນີ້ ເພິ່ນເປັນຜູ້ເລີດທີ່ສຸດເລີຍ ເວົ້າຫຍັງອອກໄປນີ້ ດ້ວຍການມີສະຕິຂອງເພິ່ນນີ້ ໂອ້ຍ ເພິ່ນບໍ່ຜິດພາດເລີຍ ເວລາເພິ່ນເວົ້າ ເວົ້າຫຍັງອອກໄປນີ້ບໍ່ຜິດພາດແມ້ແຕ່ຄຳດຽວ ນີ້ແຫຼະ ມັນກະບົ່ງບອກເຖິງວ່າຄົນເຮົາມີສະຕິຫຼືບໍ່ມີຊັ້ນນະ ນະ ສັງເກດເບິ່ງຄູບາອາຈານ ຫຼືວ່າຜູ້ເພິ່ນມັກເວົ້າຊີ້ ຜູ້ເພິ່ນນັກເທດນັກວ່າຊີ້ນະ ສັງເກດເບິ່ງກໍໄດ້ຊັ້ນນະວ່າ ຜູ້ເພິ່ນເທດໄປ ຜູ້ເພິ່ນເວົ້າອອກໄປ ເປັນຄຳແນວໃດແນວໃດຊັ້ນນະ ກໍເບິ່ງອີກເປັນຖານຂອງວ່າຈິດໃຈຂອງເພິ່ນຢູ່ໃນລະດັບໃດ ເພາະວ່າການເວົ້າ ຫຼືວ່າການກະທຳ ຫຼືວ່າຄວາມຄິດຈັ່ງຊີ້ ມັນກໍເຖິງບົ່ງບອກຄຸນນະທຳຄືກັນເດ້ ຄືເພິ່ນເວົ້າວ່າ ປັນຍາຈະຮູ້ໄດ້ດ້ວຍການສົນທະນາທຳກັນ ກໍແມ່ນອີກສ່ວນໜຶ່ງ ແລ້ວກໍສິນຈະຮູ້ໄດ້ດ້ວຍການຢູ່ຮ່ວມກັນ ບໍ່ແມ່ນວ່າຢູ່ຮ່ວມກັນມື້ໜຶ່ງແລ້ວຊິພິສູດວ່າ ຜູ້ນີ້ມີສິນຫຼືບໍ່ມີ ມັນຕ້ອງພິສູດດ້ວຍ ຄືວ່າເພິ່ນວ່າການເວລາພິສູດມ້າ ການເວລາພິສູດຄົນ ໄລຍະທາງພິສູດມ້າ ການເວລາພິສູດຄົນຈັ່ງຊີ້ນະ ກໍໄດ້ເປັນເຫດເປັນປັດໄຈວ່າ ຢາກຮູ້ວ່າຜູ້ນີ້ມີສິນບໍ່ ຜູ້ນີ້ການປະພຶດຈັ່ງໃດ ເບິ່ງກັນດົນໆ ເບິ່ງກັນຍາວໆຊັ້ນນະ ບໍ່ແມ່ນວ່າມື້ໜຶ່ງສອງມື້ຈັ່ງຊີ້ ແລ້ວກໍເອົາມາ ເອີ້ນວ່າເອົາມາສະຫຼຸບກັນແລ້ວ ເອົາມາເປັນຈັ່ງຊັ້ນຈັ່ງຊີ້ກັນແລ້ວ ວ່າຜູ້ນັ້ນຜູ້ນີ້ຈັ່ງຊີ້ ໂອ້ຍ ສ່ຳປີໜຶ່ງ ຫຼືວ່າ 2-3 ປີ ບໍ່ທັນຮູ້ບາງຄັ້ງນະ ເພາະວ່ານິໄສຄົນບາງທີມັນກະເຈດຕະນາ ມັນກະມີແນວໃດແອບແຝງຢູ່ຊັ້ນນະ ມີແນວໃດເລິກໆຢູ່ຂ້າງໃນຊີ້ ບາງທີມັນມີຢ່າງເກົ່າອອກມາ ມັນກະຜັກດັນໃຫ້ມາ ຄືຄູບາອາຈານເພິ່ນນະ ຄືໂດຍສະເພາະຄືຄູບາອາຈານເພິ່ນບວດຕັ້ງແຕ່ນ້ອຍເທົ່າໃຫຍ່ຈັ່ງຊີ້ ຫຼືວ່າບໍ່ສິກຈັ່ງຊີ້ ຫຼືວ່າຢູ່ໃນວັດໃນວາຈັ່ງຊີ້ ເພິ່ນຫຍັງ ເພິ່ນຢູ່ໄດ້ໂດຍການທີ່ເພິ່ນຮັກສາຄຸນງາມຄວາມດີໄດ້ ຢູ່ໄດ້ດ້ວຍສິນດ້ວຍທຳຈັ່ງຊີ້ນະ ຢູ່ໄດ້ໂດຍການ ເອີ້ນວ່າຄວາມດີມັນກໍຮັກສາເພິ່ນໄດ້ ເພິ່ນຮັກສາຄວາມດີ ຄວາມດີກໍຮັກສາເພິ່ນ ບໍ່ແມ່ນວ່າ ສິນເພິ່ນກໍບໍ່ຮັກສາ ບໍ່ແມ່ນໃດ໋ ສິນເພິ່ນກໍຕ້ອງຮັກສານະ ເພິ່ນຈຶ່ງຢູ່ໄດ້ລະດັບນີ້ ມັນກໍເກື້ອກູນກັນ ຄົນອື່ນມາກໍ ໂອ້ ມາເຫັນເພິ່ນ ໂອ້ ການກິລິຍາມາລະຍາດ ອາຈາລິຍະ ຫຼືວ່າການປະພຶດອີ່ຫຍັງຕ່າງໆ ໂອ້ ມັນສົມປະກອບເບິດຫັ້ນນະ ມັນດີໄປເບິດຫັ້ນນະ ເພິ່ນກໍໄດ້ຢູ່ໄດ້ໂດຍບໍ່ມີໂທດ ໂດຍບໍ່ມີຄວາມເດືອດຮ້ອນອີ່ຫຍັງຕາມມາຊັ້ນນະ ຄົນໄປໃກ້ຊັ້ນກໍ ໂອ້ຍ ຊຸ່ມເຢັນ ໄປໃກ້ມັນກໍອົບອຸ່ນເດ້ ໄປໃກ້ຜູ້ມີອາຈາລິຍະທຳ ແລະ ຄຸນນະທຳຊີ້ນະ ພວກເຮົາໄປໃກ້ກັນ ເອີຍ ອົບອຸ່ນ ດ້ວຍຫຍັງ ດ້ວຍການປະພຶດຂອງເພິ່ນ ດ້ວຍການເວົ້າຂອງເພິ່ນ ດ້ວຍການທີ່ເພິ່ນສັ່ງສອນເຮົາຊີ້ນະ ມັນກໍດີໄປຊັ້ນນະ ບໍ່ແມ່ນວ່າຢູ່ນຳກັນເດືອນໜຶ່ງສອງເດືອນແລ້ວ ຊິຮູ້ວ່າຜູ້ນັ້ນຈັ່ງຊີ້ຈັ່ງຊີ້ ຄືມັນສະຫຼຸບໄດ້ວ່າ ສິນຈະຮູ້ໄດ້ໂດຍການຢູ່ຮ່ວມກັນຈັ່ງຊີ້ ວ່າຜູ້ນັ້ນມີສິນບໍ່ ຜູ້ນີ້ບໍ່ມີສິນຊີ້ນະ ແລ້ວກໍປັນຍາຈັ່ງຊີ້ ຈະຮູ້ໄດ້ໂດຍການສົນທະນາທຳກັນຈັ່ງຊີ້ນະ ໃຫ້ເຂົ້າໃຈວ່າຜູ້ນັ້ນມີຄຸນນະທຳລະດັບໃດ ຈະຮູ້ໄດ້ໂດຍການໂອ້ລົມ ໂດຍການເວົ້າຈາ ໂດຍການວ່າກັນ ອັນນີ້ມັນກໍຄັ້ງໆ ມັນກໍເປັນຈັ່ງຊັ້ນໄດ໋ ແຕ່ເພິ່ນເວົ້າໂດຍສັນຍາກໍຊ່າງ ໂດຍສັນຍາກໍຊ່າງ ແຕ່ວ່າບາງຄັ້ງມັນເປັນປັນຍາຂອງເພິ່ນເດ້ ປັນຍາມັນກໍມີຫຼາຍລະດັບ ປັນຍາແບບສັດເດຍລະສານ ປັນຍາແບບໂລກ ປັນຍາແບບພະອະລິຍະເຈົ້າ ວ່າຊີ້ນະ ມັນກໍມີຫຼາຍປັນຍາຄືກັນ ແຕ່ວ່າເຮົາຢາກຮູ້ປັນຍາລະດັບໃດຂອງເພິ່ນ ເຮົາກໍເບິ່ງໄປອີກຊັ້ນນະ ປັນຍາແບບສັນຊາດຕະຍານ ຈັ່ງຊີ້ນະ ມັນກໍແບບຂອງສັດເດຍລະສານ ຈັ່ງຊີ້ນະ ຄືຕົວຢ່າງວ່າປັນຍາແບບສັນຊາດຕະຍານຂອງສັດເດຍລະສານຈັ່ງໃດ ຂອງຄວາມມະນຸດ ຂອງຄວາມເປັນມະນຸດນີ້ ເວລາມັນຊິຕາຍຫຍັງ ເວລາມັນຄັບຂັນອີ່ຫຼີນະ ມັນຈະເອົາໂຕເອງລອດຂຶ້ນມາ ມັນ ເຂົາເອີ້ນວ່າສັນຊາດຕະຍານເກົ່ານະ ມັນຈະຜັກດັນ ຕົວຢ່າງວ່າລົດປີ້ນບໍ ຫຼືວ່າເຮົາຢູ່ໃນເຫດການທີ່ວ່າເຮົາຢູ່ໃນລົດນະ ມັນຈະມີວິທີຂອງມັນດອກ ມັນຜັກດັນຂຶ້ນມາ ມັນຈະມາເຮັດຈັ່ງຊັ້ນຈັ່ງຊີ້ ຫຼືວ່າເວລາເມົາໆອີ່ຫຼີຊັ້ນນະ ມັນຈະຮູ້ວິທີຂອງມັນດອກ ເອີ້ນວ່າສັນຊາດຕະຍານ ປັນຍາຂອງມັນ ມັນຈະຜັກດັນຂຶ້ນມາຊ່ວຍເອງ ປັນຍາຂອງສັດເດຍລະສານ ມັນປັນຍາຂອງມະນຸດຂອງຄົນຈັ່ງຊີ້ ມັນຂຶ້ນມາອີກກໍຄື ມັນກໍຕ້ອງມີເຫດ ແລະ ປັດໄຈຊັ້ນນະ ປະກອບດ້ວຍເຫດ ມັນກໍຕ້ອງເຮັດຈັ່ງຊີ້ຈັ່ງຊີ້ ມັນຈັ່ງຊິຖືກຕ້ອງຊັ້ນນະ ເຮັດຈັ່ງຊີ້ຈັ່ງຊີ້ ມັນຈັ່ງຊິເປັນໄປຕາມສິ່ງທີ່ດີຊັ້ນນະ ທຸກສິ່ງທຸກຢ່າງປະກອບດ້ວຍເຫດ ປັນຍາຂອງມະນຸດຂອງຄົນຫັ້ນນະ ບັດນີ້ປັນຍາຂອງພະອະລິຍະເຈົ້ານີ້ກໍຕ້ອງປັນຍາໂດຍຍານນະ ຍານທັດສະນະ ຍານໂດຍປັນຍາຈັ່ງຊີ້ນະ ເຫັນອີ່ຫຍັງຕ່າງໆ ເຫັນສັບພະສິ່ງສັກແຕ່ວ່າຊັ້ນນະ ເຫັນສັກແຕ່ວ່າ ຄືສັກແຕ່ວ່າມັນເປັນທຳມະຊາດຂອງມັນຈັ່ງຊັ້ນ ມັນເປັນເຫດເປັນປັດໄຈ ຄືເກີດຂຶ້ນຕັ້ງຢູ່ລະດັບໄປຂອງມັນຈັ່ງຊັ້ນ ໂດຍເພິ່ນບໍ່ຍຶດບໍ່ຕິດຈັ່ງຊີ້ນະ ໂດຍເພິ່ນບໍ່ຂ້ອງຊັ້ນນະ ປັນຍາຂອງພະອະລິຍະເຈົ້າ ຕົວຢ່າງວ່າເຫັນຄົນຈັ່ງຊີ້ ຮູບ ສຽງ ກິ່ນ ລົດ ໂຜດຖຳພະ ມັນກໍເປັນທຳມະຊາດຂອງມັນຈັ່ງຊັ້ນ ມັນເປັນສຽງກໍສັກແຕ່ວ່າສຽງ ຮູບກໍສັກແຕ່ວ່າຮູບ ຮູບມັນປະກອບດ້ວຍທາດດິນນ້ຳລົມໄຟຈັ່ງຊີ້ນີ້ ນ້ຳໃຈ ມີຮູບ ອັນນັ້ນ ສັງຂານ ວິນຍານ ສັນຍາ ເວທະນາຈັ່ງຊີ້ນະ ມັນ ທຸກສິ່ງທຸກຢ່າງມັນເປັນຈັ່ງຊັ້ນຂອງມັນ ມັນເປັນກົດໄຕລັກຢູ່ ມັນເກີດໄດ້ ມັນກໍດັບໄດ້ນະ ມັນກໍໄດ້ວ່າປັນຍາຂອງແຕ່ລະຄົນນີ້ ມັນມີແຕ່ລະດັບລະດັບຊັ້ນນະ ເພິ່ນກໍໄດ້ວ່າປັນຍາຈະຮູ້ໄດ້ໂດຍການສົນທະນາທຳກັນຊີ້ນະ ສິນຈະຮູ້ໄດ້ໂດຍການຢູ່ຮ່ວມກັນຊີ້ນະ ເຂົ້າໃຈຈັ່ງຊີ້. ຄົນເຮົາຄັນບໍ່ປະຕິບັດ ຄັນບໍ່ອັນນັ້ນກະບໍ່ຮູ້ບໍ່ເຫັນເອງນະ. ບາງຄັ້ງກະປັນຍາມັນກະເກີດຈາກການປະຕິບັດຈັ່ງຊີ້ນະ. ການປະຕິບັດເຮົາເອງຈັ່ງຊີ້ນະ. ເຮົາຢາກໃຫ້ປັນຍາມັນເກີດ ເຮົາກໍຕ້ອງປະຕິບັດນະ. ບາງຄັ້ງມັນກໍປະສົບການຂອງເຈົ້າຂອງເອງຊັ້ນນະ. ຄືປະສົບການອີ່ຫຍັງແຫຼະ ມັນປະເຊີນກັບຄວາມທຸກຈັ່ງຊີ້ນະ. ຄວາມທຸກ ບໍ່ວ່າຈະເປັນທຸກອີ່ຫຍັງ ມັນມີຫຼາຍທຸກນະ ທຸກປະເຊີນກັບຊີວິດ ການໃຊ້ຊີວິດແຕ່ລະມື້ແຕ່ລະວັນ. ທຸກດ້ວຍບໍ່ມີຢູ່ບໍ່ມີກິນຈັ່ງຊີ້ ທຸກດ້ວຍຂາດໝູ່ຂາດເພື່ອນຈັ່ງຊີ້ ທຸກເພາະອີ່ຫຍັງຕ່າງໆ ສາລະພັດທຸກ ທຸກທາງດ້ານກາຍ ທຸກທາງດ້ານໃຈຈັ່ງຊີ້ນະ. ຕົວຢ່າງວ່າເຮົາລຳບາກຈັ່ງຊີ້ນະ ລຳບາກທຸກຍາກຂາດເຂີນຈັ່ງຊີ້ ມັນກໍເປັນຄວາມທຸກຄືກັນ. ມັນມີຫຼາຍທຸກ ມີຫຼາຍສິ່ງຈັ່ງຊີ້ນະ. ທຸກເພາະເຈັບເພາະປ່ວຍຈັ່ງຊີ້ກໍເປັນຄວາມທຸກອີກ ທຸກເພາະຮ່າງກາຍບໍ່ສົມປະກອບຈັ່ງຊີ້ກໍເປັນຄວາມທຸກອັນໜຶ່ງຈັ່ງຊີ້ນະ. ແຕ່ວ່າສິ່ງທີ່ເຮົາມີຄວາມທຸກນັ້ນ ບາງທີເຮົາກໍອົດ ເອີ້ນວ່າຜັກດັນເຮັດໃຫ້ເຮົາສູ້ຊັ້ນນະ ສູ້ຂຶ້ນມາ ຄືເຮົາມີປັນຍາຂຶ້ນມາ ມັນຕ້ອງ ຄັນເຮົາບໍ່ສູ້ໄປ ມັນກໍບໍ່ໄດ້ເດ້ນະ. ຄັນເຮົາບໍ່ສູ້ໄປ ມັນກໍອັນນີ້ຊື່ໆນະ. ບາງທີທັນປັນຍາສັນຊາດຕະຍານຂຶ້ນມາຊີ້ນະ ເຮົາກໍຕ້ອງຈຳເປັນຕ້ອງສູ້ ຕ້ອງສູ້ຊີວິດໄປ. ເມື່ອເຮົາໄດ້ປະສົບການໃນການສູ້ຈັ່ງຊີ້ ໃນການເຮົາຮຽນຮູ້ ໃນການໃຊ້ຊີວິດຈັ່ງຊີ້ ເຮົາກໍໄດ້ຍິນໄດ້ຟັງຕື່ມ ໄດ້ປະຕິບັດຕື່ມອີກ ເຮົາກໍມີຄວາມເຂັ້ມແຂງຂຶ້ນຕື່ມ ເຂັ້ມແຂງຂຶ້ນຕື່ມ ກໍຄືເມື່ອໄປເຈີກັບຄວາມທຸກຊັ້ນ ຄືຄູບາອາຈານເພິ່ນແຫຼະ ເພິ່ນກໍບໍ່ຢາກໃຫ້ເຮົາ ບໍ່ຢາກໃຫ້ເພິ່ນ ຜູ້ໃດບວດມາຈັ່ງຊີ້ ບໍ່ຢາກໃຫ້ຢູ່ສະບາຍກິນສະບາຍຊັ້ນນະ ບໍ່ໃຫ້ນອນສະບາຍຊັ້ນນະ ກໍຄືໃຫ້ມັກນ້ອຍສັນໂດດຊັ້ນນະ ກິນກໍກິນຄາບດຽວຊັ້ນນະ ນອນກໍນອນແບບສ່ຳພໍລົມໂຕຊັ້ນນະ ຫົກເຈັດແປດຄືບ ກຸຕິນະ ບໍ່ໃຫ້ໃຫຍ່ຫຼາຍເກີນໄປ ກວ້າງເກີນໄປຊັ້ນນະ ແລ້ວກໍບໍ່ໃຫ້ຫຼູຫຼາອີກຊັ້ນນະ ເຄື່ອງບາດກໍມີອັນໜຶ່ງຊັ້ນນະ ເພາະສ່ຳໃສ່ອາຫານໄດ້ຊັ້ນ. ບໍ່ແມ່ນວ່າບາດຕ້ອງລາຄາແພງໆ ຈັ່ງຊັ້ນຈັ່ງຊີ້ ລາຄາແພງໆ ມັນເປັນລາຄາຂອງໂລກເຂົາຊັ້ນນະ. ເຮົາບໍ່ໄດ້ກິນບາດ ເຮົາກິນເຂົ້າຊັ້ນນະ ມີກະລະມັງສ່ຳພໍໃສ່ໄດ້ກໍເອົາໄປ. ຄືພະອັນນັ້ນນະ ຫວຽດນາມ ຫຼວງພໍ່ຕິກເມັນເຕີຍ ລາວແຮ່ງເອົາໝໍ້ຫຸງເຂົ້າເຮັດບາດ ແລ້ວກໍຍັງໄປລອດນະ ເດີນທາງໄປຈາກຫວຽດນາມ ຜ່ານຫຼາຍປະເທດ ໄປສະແຫວງບຸນຢູ່ປະເທດອິນເດຍ. ໂອ້ ເພິ່ນໃຊ້ຕັ້ງແຕ່ໝໍ້ຫຸງເຂົ້າ ເພິ່ນກໍຍັງອັນນີ້ນັ້ນ ເອີ້ນວ່າພະເພິ່ນກໍໄປສະແຫວງຫານັ້ນ ເອີ້ນວ່າຢູ່ໃນບັງສະກຸນເອົາຊັ້ນນະ ໃນແຜ່ນດິນ ໃນເສດຂີ້ເຫຍື້ອ ຖັງຂີ້ເຫຍື້ອ ໃນປ່າຊ້າບໍ ໃນຫັ້ນໃນນີ້ ມາເກັບແຕ່ລະຊິ້ນ ແຕ່ລະເລັກແຕ່ລະນ້ອຍ ມາຕໍ່ກັນ ຕໍ່ມັນກໍເປັນຫຼາຍສີ ຫຍິບເຂົ້າກັນນະ. ເອີ້ນວ່າໃຫ້ປະເຊີນກັບຄວາມທຸກຄວາມລຳບາກນະ ຈິດໃຈເຮົາຊິແຂງແກ່ນຂຶ້ນນະ. ຄັນວ່າຢູ່ແບບຊາວບ້ານ ກິນແບບຊາວບ້ານ ກິນກໍກິນແບບຫຼູຫຼາ ກິນກໍກິນແບບອາຫານແຊບໆນະ ຕິດໃນລົດ ຕິດໃນຮູບ ຕິດໃນສຽງ ຕິດໃນກິ່ນ ຕິດໃນລົດຊາດ ກໍໄປໃສກໍບໍ່ລອດອີກ. ເມື່ອມັນຕິດ ມັນກໍຢາກອີກແລ້ວບາດນີ້. ຄັນບໍ່ມີກໍ ໂອ້ຍ ໂວຍວາຍຫາແລ້ວບາດນີ້ ຂົນຂວາຍຫາ ຊອກຫາ ບໍ່ເຄີຍໃຊ້ໂຍມກໍໃຊ້ແລ້ວ ໂທເອົາ ເບິດແລ້ວ ເຄື່ອງເບິດ ຈັ່ງຊັ້ນຈັ່ງຊີ້ ສາລະພັດແດ່ ໃຈ ເອີ້ນວ່າກິເລດອະນຸໄສເກົ່າ ເຮົາເຄີຍແບບໃດ ມັນກໍຜັກດັນໃຫ້ເຮົາເຮັດຈັ່ງຊັ້ນນະ. ສະນັ້ນ ການອົດການທົນ ການມັກນ້ອຍສັນໂດດ ການປະເຊີນກັບຄວາມທຸກຈັ່ງຊີ້ນະ ມັນຊິໃຫ້ເຮົາເຂັ້ມແຂງ. ພໍຊິໂທເອົາ ພໍຊິຫາ ມັນກະບໍ່ຢາກຫານະ ພໍຊິເຮັດ ມັນກະບໍ່ເຮັດ ຊັ້ນ ມັນກະອົດກະທົນ. ໂອ້ຍ ເຄີຍຜ່ານມາແລ້ວ ປະສົບການດັ່ງກ່າວຈັ່ງຊີ້ ເຄີຍມາແລ້ວ ເຄີຍອົດເຄີຍທົນ ເຄີຍອຶດຫິວມາແລ້ວ ຈັ່ງຊີ້ ມັນກະເຮັດໃຫ້ເຮົາມີຄວາມອົດທົນຕໍ່ໄປອີກຊັ້ນນະ. ເມື່ອອົດທົນຕໍ່ໄປ ມັນກໍບໍ່ໄດ້ເດືອດຮ້ອນຄົນອື່ນ ແລ້ວກໍບໍ່ໄດ້ເດືອດຮ້ອນຜູ້ໃດຊັ້ນນະ. ມັນກໍຢູ່ສະບາຍຢູ່ຊັ້ນນະ. ມັນກໍຢູ່ກັບຕົວເອງ ຢູ່ກັບວິຫາລະທຳຂອງເຈົ້າຂອງເອງ ຢູ່ກັບອານາປານະສະຕິ ໃຈດີ ໃຈສະບາຍ ບໍ່ໄດ້ເດືອດຮ້ອນຜູ້ໃດ. ຄືເພິ່ນວ່ານະ ກິນໄປກໍກິນຄາບດຽວ ບໍ່ຕ້ອງນຸ່ງກໍນຸ່ງຜ້າບັງສຸກຸນ ຫຼືວ່າຜ້າສາມຜືນ ນອນກໍນອນຢູ່ໃນກຸຕິແບບສ່ຳພໍລົມໂຕຊັ້ນນະ. ເຄື່ອງໃຊ້ເຄື່ອງສອຍເພິ່ນກໍສ່ຳພໍມີພໍຢູ່ໄປກໍຢູ່ໄປນະ. ນີ້ເອີ້ນວ່າເປັນສິ່ງທີ່ເຮົາປະເຊີນກັບຄວາມທຸກຊັ້ນນະ ນະ. ຄືເປັນຫຍັງຄູບາອາຈານເພິ່ນຈຶ່ງໃຫ້ເຮົາສະມາທານທຸດົງເຂົ້າວັດເພີ່ມເຕີມຈັ່ງຊັ້ນ ກໍຍ້ອນຈັ່ງຊີ້ແຫຼະ ຍ້ອນໃຫ້ເຮົາຂັດເກົາກິເລດໃຫ້ມັນເບິດໄວຊັ້ນນະ. ຄືຄູບາເອງກໍໄດ້ສະມາທານນິສຸສິກຊັ້ນນະ ກໍຢາກທົດສອບ ຢາກລອງ. ແຕ່ກ່ອນມັນກໍມັກນອນຂອງນຸ້ມໆ ມັກນອນເກັ່ງຊັ້ນ ນອນກໍນອນຕື່ນສວຍ ຂ້າເປັນໂຍມຕົວຢ່າງ ເອົາມາຂັດເກົາມັນເບິ່ງ ຍ່າງຈົງກົມໝົດຄືນສອດແຈ້ງຈັ່ງຊີ້ ຍ່າງໄປຫຼາຍຊົ່ວໂມງ ສວດມົນແລງແລ້ວ ຍ່າງໝົດຄືນສອດແຈ້ງຈົນຮອດສູດໂມງເຊົ້າຊັ້ນນະ. ແລ້ວກໍສະມາທານບໍ່ນອນຊັ້ນນະ ຫຼາຍໆວັນ ເປັນເດືອນປາຍຊີ້ນະ ເຮັດມັນຊັ້ນນະ. ເອົ້າ ມັນຊິເຫັນຄວາມທຸກ ມັນຊິເຫັນຄວາມລຳບາກ ຄວາມອັນນັ້ນ ໃຈເຮົາມັນ ອະນຸໄສເກົ່າມັນມັກສະດວກແຕ່ກ່ອນ ຂັດມັນເບິ່ງຊັ້ນ. ເມື່ອເຮົາເຮັດໄດ້ຈັ່ງຊັ້ນ ໂອ້ ໃຈເຮົາມັນຊິອຸທານຂຶ້ນມາ ອັນວ່າ ອັດຕາສັງເວສິຕາໄຊໂຍ ເພິ່ນວ່າ ການຊະນະຍາກທີ່ສຸດຄືຊະນະຕົວເອງຊີ້ນະ. ມັນຊິໃຈມັນ ໂອ້ ປີມປີຕິ ບໍ່ໄດ້ນອນຄືນໜຶ່ງມັນກໍສະບາຍຊັ້ນນະ. ແຕ່ຢ່າງວ່າເຮົາປະຕິບັດຈັ່ງຊີ້ນະ ບໍ່ໄດ້ນອນ ບໍ່ໄດ້ພິກຂາ ບໍ່ໄດ້ອັນນັ້ນຄືນໜຶ່ງ ໂອ້ຍ ສະບາຍ ເພາະວ່າເຮົາເຄີຍຜ່ານມາແລ້ວ ບໍ່ເຄີຍນອນຫຼາຍເປັນເດືອນ ເດືອນປາຍຊັ້ນນະ. ຫຼືວ່າຍ່າງເບິດມື້ຈັ່ງຊີ້ ຍ່າງໄປຫັ້ນໄປນີ້ ເຮົາເຄີຍຍ່າງມາແລ້ວ ບັດນີ້ເຮົາຍ່າງເບິດມື້ ຄືເພິ່ນຍ່າງທຸດົງຊັ້ນນະ. ເດີນທຸດົງເປັນກຸ່ມເປັນອັນນະ ເພິ່ນເຄີຍຍ່າງຫຼາຍ ເພິ່ນກໍປະຕິບັດໄປສ່ຳນັ້ນນະ ເພິ່ນກໍໃຈມັນກໍອົດກໍທົນ. ບັດນີ້ແຫຼະ ເຮົາຊິມາວັດກັນຢູ່ບ່ອນນີ້ແລ້ວ ບັດນີ້ເຮົາຊິມານຳໃຊ້ ມານຳໃຊ້ຕອນໃດ? ນຳໃຊ້ຕອນເຮົາຊິຕາຍຊີ້ນະ. ເມື່ອເຖິງຄາວທີ່ເຮົາສະສົມອະລິຍະຊັບໂຕນີ້ມາໄວ້ ມາໄວ້ພໍສົມຄວນແລ້ວຊີ້ນະ. ຕົວຢ່າງວ່າ ອະລິຍະຊັບຫຍັງ? ຄືຂັນຕິ ຄືຄວາມອົດຄວາມທົນ ຄືຄວາມລຳບາກ ຄືຄວາມເຈັບຄວາມປວດ ເວທະນາຫຍັງຕ່າງໆ ເຮົາແຍກມັນ ເຮົາແຍກມັນວ່າ ເວທະນາມັນກໍບໍ່ທ່ຽງ. ບັດນີ້ເວທະນາຄືຄວາມເຈັບຄວາມປວດ ກ່ອນເຮົາຊິຕາຍ ແຕກ ອັນນັ້ນເອີ້ນວ່າທາດຂັນຂອງເຮົາຊີ້ນະ. ທາດຂັນຂອງເຮົາກ່ອນມັນຊິຕາຍນີ້ ມັນຈະທໍລະມານເດ້. ຕົວຢ່າງ ອັນຫຍັງມັນຊິມາລຸມເລົ້າເຮົາ ຄວາມເຈັບ ຄວາມປວດ ຄວາມອັນຫຍັງສາລະພັດ ແລະ ຄວາມກັງວົນຈັ່ງຊັ້ນຈັ່ງຊີ້ ຄົນບໍ່ໄດ້ຝຶກຫັ້ນນະ. ໂອ້ ມັນສາລະພັດ ມັນຊິທຸກ ມັນຊິລຸມເລົ້າ ບໍ່ຈັກຄວາມຍຶດຄວາມຕິດ ຄວາມນັ້ນຄວາມນີ້ ຫຼາຍສິ່ງຫຼາຍຢ່າງ. ແຕ່ຖ້າເຮົາປະຕິບັດດີແລ້ວ ເຮົາສະສົມອະລິຍະຊັບມາດີແລ້ວ ເຮົາຊິມານຳໃຊ້ມັນແລ້ວ ໂອ້ຍ ເຮົານັ່ງເບິ່ງມັນແລ້ວ ມັນຄືເຈັບນະ ມັນຊິເຈັບນະ ເຈັບໄສ້ ເຈັບພຸງ ເຈັບອະໄວຍະວະນ້ອຍໃຫຍ່ ແລ່ນ ທາດລົມມັນແປປວນນະ ທາດໄຟມັນແປປວນໃນຮ່າງກາຍເຮົາຊີ້ ເຮົາຊິນັ່ງເບິ່ງມັນເດ້ ແຍກມັນ ໃຈກໍຢູ່ສ່ວນໃຈ ເວທະນາກໍຢູ່ສ່ວນທີ່ເວທະນາ ແຍກມັນ ເບິ່ງກາຍ ເວທະນາ ຈິດ ທຳ ເຮົາເບິ່ງ ເຮົາຝຶກມາແລ້ວ ເຮົາຊິໃຊ້ມັນຕອນນີ້ ວາງໃຈສະບາຍ ວາງໃຈສະບາຍ ບໍ່ເດືອດຮ້ອນນຳມັນ. ຄັນເຮົາ ເວລາມັນແຕກສະຫຼາຍສຸດທ້າຍແລ້ວ ມັນສຸດໆແລ້ວ ເຮົາກໍຮູ້ຈັກວາງໃຈເຮົາ ຢູ່ກັບລົມຫາຍໃຈບໍ່ ຫຼືວ່າຢູ່ກັບພຸດໂທບໍ່. ເວລານັ້ນເຮົາກໍໃຈເຮົາບໍ່ຍຶດບໍ່ຕິດອີ່ຫຍັງ ມັນກໍໃຈດີ ໃຈສະບາຍ. ເພິ່ນວ່າ ຈິດຕັງ ຈິດເຕ ສັງກິລິດເຖ ທຸກຄະຕິປະຕິກັງຂາ ຈິດເຕ ສັງກິລິດເຖ ສຸຄະຕິປະຕິກັງຂາ ເພິ່ນວ່າ ເມື່ອຈິດທີ່ເສົ້າໝອງແລ້ວ ທຸກຄະຕິເປັນທີ່ໄປຊັ້ນນະ. ຈິດເຕ ອະສັງກິລິດເຖ ສຸຄະຕິປະຕິກັງຂາ ເມື່ອຈິດເຮົາບໍ່ເສົ້າໝອງແລ້ວ ສຸຄະຕິເປັນທີ່ໄປ. ເມື່ອຈິດເຮົາເສົ້າໝອງ ທຸກຄະຕິເປັນທີ່ໄປ ຈັ່ງຊີ້ນະ. ບັດນີ້ແຫຼະ ໃຈເຮົາມັນຊິເສົ້າໝອງ ມັນຊິເສົ້າໝອງເລື່ອງອີ່ຫຍັງ ມັນຊິຍຶດຕິດອີ່ຫຍັງຕ່າງໆ ເຮົາກໍເບິ່ງວ່າ ມັນ ອັນນີ້ກໍຂອງກູເດ້ ອັນນີ້ກໍລູກກູ ຜົວກູ ເມຍກູ ລົດກູ ເຮືອນກູ ຍານພາຫະນະກູ ອີ່ຫຍັງກໍຂອງກູເບິດຫັ້ນນະ. ໃຈມັນຍຶດ ມັນບໍ່ຢາກໄປແລ້ວ ບັດນີ້ຮ່າງກາຍກໍຂອງກູ ໂອ້ ບໍ່ຢາກຖິ້ມເດ້. ບັດນີ້ກໍເມື່ອມັນບໍ່ຢາກຖິ້ມນະ ມັນເຮັດຈັ່ງໃດນະ? ມັນເປັນທຳມະຊາດຂອງມັນ ມັນເປັນທຳຂອງມັນ ໃຈມັນບໍ່ຢາກຍຶດ ບໍ່ຢາກຖິ້ມວ່າຊັ້ນ ແຕ່ວ່າຮ່າງກາຍມັນກໍຕ້ອງຕາຍ 100% ມັນກໍຕ້ອງແຕກສະຫຼາຍ ເພາະມັນເປັນຄວາມຈິງ ເພາະມັນເປັນສັດຈະທຳຈັ່ງຊັ້ນ. ບັດນີ້ໃຈເຮົາເສົ້າໝອງຊັ້ນ ໂອ້ຍ ພໍດີໄປນະລົກ ທຸກຄະຕິ ທຸກຄະຕິ ອັນນີ້ ອະບາຍຍະພູມສີ່ ເປດ ອະສຸລະກາຍ ສັດນະລົກ ສັດເດຍລະສານໄປນະ. ແຕ່ຕົງກັນຂ້າມ ຖ້າໃຈເຮົາຮູ້ຈັກວາງໃຈ ປ່ອຍວາງສະບາຍ ເອົາແຕ່ເວນແຕ່ກຳແຫຼະຊິໄປ. ຕົວຢ່າງວ່າເຮົາຢູ່ກັບອານາປານະສະຕິ ໃຈວາງ ໃຈບໍ່ເສົ້າ ບໍ່ໝອງ ບໍ່ມີ ເອີ້ນວ່າການປະຕິສົນທິ ຈິດໃຈເຮົາເບີກບານມ່ວນຊື່ນ ຜ່ອງໃສຢູ່ ຍິນດີໃນຜົນບຸນທີ່ເຄີຍສະສົມມາ ຍິນດີໃນພະລາອານິສົງທີ່ສະສົມມາດ້ວຍບຸນກຸສົນອະລິຍະຊັບຂອງເຮົາ ມີຄວາມອີ່ມປີຕິໄປ ມັນກໍໄປພົບວ່າຊັ້ນນະ. ໃຈມັນເບີກບານມ່ວນຊື່ນ ມີຄວາມສຸກຢູ່ ມັນກໍໄປເທວະໂລກວ່າຊັ້ນນະ. ຫຼືວ່າມັນບໍ່ມີອາລົມໃດກໍອາລົມໜຶ່ງ ບໍ່ມີອະດີດອະນາຄົດ ບາງທີມັນກໍດ້ວຍອານິສົງຂອງອານາປານະສະຕິຊີ້ນະ ບາງທີມັນກໍບໍ່ເກີດຊ້ຳວ່າຊັ້ນນະ. ບາງທີກໍເປັນອະລະຫັນ ບາງທີກໍເປັນຈັ່ງຊັ້ນຈັ່ງຊີ້ ມັນກໍມີອານິສົງຂອງມັນ ແລ້ວແຕ່ເຮົາຊິຍຶດ ແລ້ວແຕ່ໃຈເຮົາມັນຢູ່ໃນອາລົມໃດ ພົບໃດຊັ້ນນະ. ອາລົມຄືພົບຊີ້ນະ ເບິ່ງກັນຢູ່ຊີ້ ນີ້ແຫຼະເອີ້ນວ່າອານິສົງຂອງການຝຶກ. ກໍຄືຊິສົມຄວນແກ່ເວລາມື້ນີ້ ກໍອະນຸໂມທະນາບຸນນຳເອົາຕົນຍາດໂຍມຜູ້ຢູ່ໃນສາລາ ແລະກໍຜູ້ຮັບຟັງຢູ່ທາງບ້ານ. ກໍຂໍນ້ອມເອົາຄຸນພະລັດຕະນະໄຕ ຄຸນພະພຸດ ພະທຳ ພະສົງ ບຸນເຮົາທີ່ໄດ້ທຳມາໃນອະດີດກໍດີ ໃນປັດຈຸບັນກໍດີ ແລະກໍຈົ່ງເປັນເຫດເປັນປັດໄຈ ເປັນພະລະໃຫ້ພວກເຮົາມີຄວາມຂັດຂ້ອງ ມີສິ່ງໃດກໍບຸນທີ່ເຮົາສາມາດອຸທິດໃຫ້ເຈົ້າກຳນາຍເວນ ເປຕະຍາດ ຫຼືວ່າຜູ້ທີ່ລ່ວງລັບໄປ ແລະບຸນທີ່ເຮົາອຸທິດໄປຈົ່ງສະທ້ອນຍ້ອນກັບມາໃຫ້ພວກເຮົາມີຄວາມສຸກ ມີຄວາມຈະເລີນ ມີດວງຕາເຫັນທຳທຸກຕົນທຸກຄົນ ຂໍຂ້າເທີນ. ສາທຸ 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 ອະນຸໂມທາມິ.